ເຊົ້າມື້ນີ້ກະມາຈອບເບິ່ງວ່າເປັນຢູ່ຈັ່ງໃດ. ພາຍຸບໍ່ໄດ້ເອົາຕູບນ້ອຍລາວໄປບໍ່ເນາະພີ່ນ້ອງເອີຍ. ບ່າວນິວມາກະຍັງເຫັນຢູ່ເດີພີ່ນ້ອງເອີຍ. ມາຮອດກະຍັງເຫັນຢູ່ຕູບນ້ອຍລາວກະພົນຢູ່ພີ່ນ້ອງເອີຍ. ປ້າ ຕົກແຮງອີ່ຫຼີເດ້ມື້ເຊົ້ານີ້ພີ່ນ້ອງເອີຍ. ບ່າວນິວຢູ່ເຮືອນກະຈົນຢ້ານນ້ອງເອີຍ. ໝໍ້ນ້ອຍໆກະລຶກອີ່ຫຼີ. ໄປໆ ໄປຖາມທາງລົດໃຫຍ່ມາກຜູ້ທີ່ຄາພີ່ນ້ອງເອີຍ. ຄະແນນລົດທາງອ້າຍຕຽງແຫຼະ ໜ້າຈະເຂົ້າມາໄດ້ຢູ່ພີ່ນ້ອງເອີຍ. ເພາະວ່າລົດທາງອ້າຍຕຽງເປັນລົດໂຟວິນພີ່ນ້ອງເອີຍ ຂັບເຄື່ອນສີ່ລໍ້. ລົດບ່າວນິວແຫຼະຂັບເຄື່ອນລໍ້ດຽວ ຂັບເຄື່ອນສອງລໍ້. ໂດຍ ຍ່າງທາງໃດ ຍ່າງທາງພຸ້ນບໍ? ພີ່ນ້ອງ ໄຖນາແລ້ວໄດ໋ພີ່ນ້ອງເອີຍ. ໝໍ້ນ້ອຍໆກະລຶກອີ່ຫຼີ. ໄປໆ ໄປຖາມທາງອ້າຍເລີຍເດີພີ່ນ້ອງເອີຍ. ກອງດິນແລ້ວກະພໍດີເລີຍ ດິນໃຫ້ມັນແໜ້ນພີ່ນ້ອງເອີຍ. ໂອ້ ບ່າວນິວກະຈົນໄດ້ຂີ່ລົດຈັກມາມື້ນີ້ພີ່ນ້ອງເອີຍ. ລົດໃຫຍ່ເຂົ້າບໍ່ໄດ້ພີ່ນ້ອງ. ຫົນທາງທຸລະຫົດແຮງພີ່ນ້ອງເອີຍ. ອ້າວ ເອົາລົດໃຫຍ່ມາກຜູ້ທີ່ຄາພີ່ນ້ອງເອີຍ. ຄະແນນລົດທາງອ້າຍຕຽງແຫຼະ ໜ້າຈະເຂົ້າມາໄດ້ຢູ່ພີ່ນ້ອງເອີຍ. ເພາະວ່າລົດທາງອ້າຍຕຽງເປັນລົດໂຟວິນພີ່ນ້ອງເອີຍ ຂັບເຄື່ອນສີ່ລໍ້. ລົດບ່າວນິວແຫຼະຂັບເຄື່ອນລໍ້ດຽວ ຂັບເຄື່ອນສອງລໍ້. ໂດຍ ຍ່າງທາງໃດ ຍ່າງທາງພຸ້ນບໍ? ເຫັນບໍ່ ຝົນຕົກມາແລ້ວຍຸບລົງຫຼາຍເດ້ນີ້. ພໍຢູ່ບໍ່ເນາະ? ເອົາ ບາດນີ້ກະໄດ້ ສະບາຍດີເດີອ້າຍອານ. ສະບາຍດີ. ໂດຍ ອ້າວ ຕ້ອງຄືເປື້ອນແທ້ນີ້ບັດນີ້. ເບິ່ງ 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 ນັ່ງນຳແດ່. ໂອ້ຍເນາະ ຍ້ອນແສງບໍ່ເນາະ. ເປັນໃດມື້ເຊົ້ານີ້ນະອ້າຍອານ? ເປັນຝົນຕົກບໍ່? ໂດຍ ແຮງບໍ່ຢູ່ທາງລຸ່ມນີ້? ແຮງຢູ່. ບໍ່ເປັນຕາຢ້ານຫວາ? ບໍ່ ບໍ່ມີລົມ. ເອີ ມີແຕ່ຝົນບໍ? ມີແຕ່ຝົນ. ທາງບ່າວນິວກະຢູ່ແຕ່ໃນເຮືອນ ບໍ່ໄດ້ອອກມາເບິ່ງ. ຫາໄດ້ຍິນຢູ່ສຽງຕົກໂຄດແຮງເລີຍພີ່ນ້ອງເອີຍເນາະ. ນ້ຳບໍ່ຖ້ວມໝົດບໍ່ໄຮ່ນານີ້ຮະ? ກະພໍອັ່ງໜ້ອຍໜຶ່ງ ແລ້ວກະບົກລົງເນາະ ເພາະວ່າ ໂດຍ ຝົນຕົກໃໝ່. ຕົກໃໝ່ ນ້ຳບໍ່ທັນໄດ້ອີ່ມ ດິນບໍ່ທັນໄດ້ອີ່ມນ້ຳ. ໂດຍ ເຊົາຕົກກະເບິດຝົນເບິດນ້ຳໂລດແຫຼະ. ດິນບໍ່ທັນໄດ້ອີ່ມ. ໂດຍ ຖ້າເກີດບໍ່ຄຳໄປໃສຊະ? ເຂົ້າໄປໃນບ້ານ. ເອີ ໄປແຕ່ເຫິງແລ້ວບໍ່? ໄປດົນເຕີບແລ້ວ. ກິນເຂົ້າກິນນ້ຳແລ້ວບໍ່ທາງອ້າຍອານເນາະ? ກິນແລ້ວ. ກິນກັບຫຍັງເນາະ? ກິນກັບຊີ້ນແຫ້ງ. ຊີ້ນແຫ້ງ ເອີ ບໍ່ຄຳເຮັດມື້ນະບໍ່? ໂດຍ. ເອີ ແຊບຢູ່ບໍ່ແລະ? ພໍກິນຢູ່ ບໍ່ຢູ່ ເຂົ້າລົງທ້ອງຢູ່ດອກ. ເອີ ກໍບໍ່ເຫງົາແລ້ວເນາະ ບັດນີ້ເພິ່ນມາໄຖນາໃກ້ແລ້ວບັດນີ້. ໂດຍ. ເພິ່ນກະໄຖນາແລ້ວພີ່ນ້ອງເອີຍ. ປ້າ ກະຍາມປູກເຂົ້າເນາະ ເຂົ້າຂຶ້ນແຖວນີ້ຄືຊິງາມ. ເປັນທີ່ຄຸມໄມ້ແລ້ວ ທີ່ເກັບໄມ້ແລ້ວ ທີ່ເກັບ ແນວໃດເກາະ? ເປັນທີ່ເກັບໄມ້ຢູ່ສັງກະສີແລ້ວ ຊິເກັບໄປຈັ່ງໃດບັດນີ້? ເອີ ເກັບເຂົ້າມາໃນພີ້ໂລດແຫຼະ ເຂົ້າມາທາງເຮົາພີ້ແຫຼະ. ໂອ້ ໄປກອງແມ່ນຢູ່ໂນນນະກະໄດ້ນະ ບ່ອນຫຼັກເສົານະ. ໂນນຄົນ. ເມື່ອວານນີ້ບ່າວນິວກະບໍ່ໄດ້ເຂົ້າມາພີ່ນ້ອງເອີຍ ພຸ້ນແຫຼະ ໄປທາງບ້ານນາແພກພຸ້ນ ໄປທາງດົງຫີນ ອີ່ຫຍັງ ດົງກິໂລ ໄປພຸ້ນແຫຼະ ໄປຫານ້ອງບຸນທະວີ ບຸນທະວີກະບໍ່ຢູ່ພີ່ນ້ອງເອີຍ ບໍ່ພໍ້ເພິ່ນ ວ່າຊິໄປຢ້ຽມໄປຢາມເພິ່ນ. ເອີ ໄປກະມິດຊ້ອຍມ້ອຍຢູ່ພີ່ນ້ອງເອີຍ. ມື້ພັກຜ່ອນເລີຍເນາະ ຂົນດິນມື້ນີ້ກະເນາະ. ໂດຍ. ຂົນບໍ່ໄດ້ ຂົນບໍ່ໄດ້. ໂດຍ. ຕິດສວນຕິດຈົກ ຕິດຕີນວ່າແມ່ນພີ່ນ້ອງເອີຍ ເວົ້າຂໍໂທດນຳ. ຍ່າງໄປນີ້ກໍບໍ່ໄດ້ພີ່ນ້ອງເອີຍ ເຄິ່ງຫົວເຂົ່າໄປຈັກ ມັນຫຼຸບລົງນີ້. ມື້ນີ້ມີໃຜເຂົ້າມາແດ່ໃນມື້ນີ້? ມີບ່າວນິວກັບບ່າວພັດໄຊນະເຂົ້າມາ ສອງຄົນນີ້. ໂດຍ. ໃຜມີລົດໃຫຍ່ກໍຢາກຍາກໜ້ອຍໜຶ່ງພີ່ນ້ອງເອີຍ ຄົນບໍ່ມີລົດຈັກພີ່ນ້ອງ ເຂົ້າບໍ່ໄດ້. ມີແຕ່ນີ້ເຂົ້າໄດ້ນີ້ ໜ້າຈະເປັນອ້າຍຕຽງພີ່ນ້ອງເອີຍ ລົດເພິ່ນເປັນໂຟວິນ ໜ້າຈະເຂົ້າມາໄດ້ຢູ່. ລົດບໍ່ແມ່ນໂຟວິນກໍເຂົ້າມາບໍ່ຢາກໄດ້ດອກພີ່ນ້ອງເອີຍ. ມັນໄຖໄວ ເນາະ ຮະ ມັນໄດ້ອ່ອນ ເພິ່ນໄຖກ່ອນລະ. ຝົນໜ້າຈະຕົກນີ້ເນາະ. ຕົກມື້ດຽວນີ້. ເຈົ້າພີ່ນ້ອງ ເພິ່ນຊິໃຫ້ມັນຕົກສອງເທື່ອສາມເທື່ອກ່ອນເນາະ. ໂດຍ. ໄຖແປັບດຽວເລີຍພີ່ນ້ອງເອີຍ ຊິແລ້ວແຫຼະໄຮ່ໜຶ່ງ ໄຖໄວເຕີບໃດ໋ພີ່ນ້ອງເອີຍ. ໂລ່ງຫູໂລ່ງຕາເນາະ ເອົາຕູບຕົວນີ້ອອກເນາະ. ໂດຍ. ເບິ່ງຄືກວ້າງຂຶ້ນມາເລີຍພີ່ນ້ອງເອີຍ ເອົາຕູບນີ້ອອກແລ້ວ ເອົານິວມາມ້ຽນກັບອ້າຍຕຽງມາມ້າງອອກມື້ນະ. ອ້າຍຕຽງບໍ່ເຂົ້າມາບໍ່ວານນີ້? ບໍ່ໄດ້ເຂົ້າມາ ມີແຕ່ເຂົາ. ວານນີ້ເຂົ້າມາຈັກຄົນວານນີ້? ຫຼາຍຢູ່ເດ້ ຫຼາຍຢູ່ ທີມງານບ່າວແສນ. ໂອ້ ທີມງານບ່າວແສນ. ທີມງານທາງອ້າຍຕຽງບໍ່ມີເລີຍ? ມີສາວບຸນຄົນດຽວ. ມີສາວບຸນເຂົ້າກັບບ່າວພັນໄຊ. ບ່າວພັນໄຊກໍມາບໍ່ວານ? ມາຕອນເຊົ້າ. ມື້ວານກໍໄປນຳກັນກັບບ່າວນິວ ນ້ອງພັນໄຊ ບ່າວພັນໄຊກໍໄດ້. ແປັບດຽວມັນສອງໄຮ່ເນາະ ເພິ່ນເຮັດເນາະ. ໄຖມັນສະບາຍຢູ່ແລ້ວ ໄຖຕະກ້າຊື່ໆຕິບໍ່? ໄຖຕາອັນປູກກ້າບໍ່ເນາະ ຄືເມືອເລີຍເນາະ. ໂດຍ. ຄືປູກກ້າແມ່ນຕິບໍ່ພີ່ນ້ອງເອີຍ? ປູກກ້າຫຍັງຄືມາປູກຢູ່ໜ້າແທ້ຊະ? ປູກບໍ່ທັນໄດ້ດອກກ້າ ເພາະວ່າເຂົາປະກາດຈັບງົວຈັບຄວາຍວັນທີ 25. ເພິ່ນໄຖໄວ້ຊື່ໆຕິ ໄຖເປີດໜ້າດິນໄວ້ຊື່ໆ ເນາະ ໃຫ້ມັນຝົນຕົກແລ້ວຈັ່ງວ່າມັນນຸ້ມເນາະ ດິນອ່ອນ ຫຼືວ່າເພິ່ນໄປໄຖຢູ່ເດ້ ດິນໄວ້ຊື່ໆຕິ ບໍ່ທັນໄດ້ຫວ່ານຕິບໍ່? ຫຼືວ່າຈັ່ງໃດ? ກໍຮອດຍາມໄຮ່ຍາມນາແລ້ວພີ່ນ້ອງເອີຍ ບາດນີ້ທາງບ້ານບ່າວນິວກໍໄດ້. ຢາກໃຫ້ພີ່ນ້ອງເບິ່ງຢູ່ ແຕ່ມີໝໍນ້ອຍໆ ແກະສົ່ງເຫັນໝາກກະລ່ອຍພີ່ນ້ອງເອີຍ ເຫັນ ຖ່າຍລົງບໍ່ໄດ້. ຫົນທາງຍາກຂະໜາດ ຫົນທາງເຂົ້າມາເຮືອນເຈົ້າເນາະ. ໂດຍ. ເພິ່ນບໍ່ເອົາຫີນນຳໜໍ່ໃສ່ເນາະ. ເພິ່ນບໍ່ຫາຂຸດຫີນນຳໜໍ່ມາໃສ່. ຫີນເຂົາເຮັດຫົນທາງຫັ້ນບໍ່? ໂດຍ. ຫຼືວ່າຫີນດານກໍໄດ້ນະເນາະ. ໂດຍ. ຫົນທາງມັນຕ້ອງບໍ່ໃສ່ດິນດາກ ໃສ່ດິນດາກມັນກໍມື່ນໄປຊີ້ແຫຼະ. ແມ່ນ ມັນເປັນດິນດາກໄດ້ຢູ່ໃນບ່ອນຫາ ໃສ່ດິນຊາຍໄປເລີຍກໍໄດ້ ດິນຊາຍດຳ. ແມ່ນແຫຼະ ດິນຊາຍ ດີກວ່າດິນດາກ ມັນໄປທາງໃດ ມັນ ແຮງຖືກນ້ຳແຮງແໜ້ນໄດ໋ດິນອັນນີ້ໄດ໋. ໂດຍ. ຄະແນນຍາມແລ້ງແລ້ວກໍ ບໍ່ເຊົາຈັກເທື່ອ. ຖືກນ້ຳເປື້ອນບໍ່ເຊົາຈັກເທື່ອ. ເຊື່ອຍໄປເລື້ອຍ ມັນຄືດິນດາກ ຖືກນ້ຳແລ້ວແໜ້ນລົງໄປ. ທາງດິນອັນນີ້ນະ ຄືແບບວ່າຖືກນ້ຳກໍຍັງແຂງພີ່ນ້ອງເອີຍ ດິນຊາຍໄຮ່ນາ. ມື້ເຊົ້າກໍຝົນຕົກພີ່ນ້ອງເອີຍ ຕົກແຮງຢູ່ ຟ້າຫຼັງຝົນ ສ ວຍງາມຕະຫຼອດພີ່ນ້ອງເອີຍ. ອ້າວ ຜູ້ ຕົກແຮງອີ່ຫຼີເມື່ອເຊົ້ານີ້ ບ່າວນິວຈົນຢ້ານເວີຍ ຂະໜາດຢູ່ເຮືອນໄດ໋. ໄປທາງໃດບໍ່ໄດ້ເລີຍພີ່ນ້ອງເອີຍ ມື້ນີ້ ທາງໃດກໍເລະຕຸ່ມເປະພີ່ນ້ອງເນາະ. ເປັນມື້ພັກຜ່ອນມື້ນີ້ກໍໄດ້ ເຮັດກໍແລ້ວພີ່ນ້ອງ. ເຊະ ເຊະ ເບິ່ງ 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 ເປັນຈັ່ງໃດ ແຜນການເຮັດຫ້ອງນ້ຳມີແລ້ວບໍ່? ບໍ່ຮູ້ນຳບໍ່ຕຽງເພິ່ນເດ້. ໂອ້ ເພິ່ນຍັງບໍ່ມາແຈ້ງແນວນີ້ບໍ່? ເພິ່ນວາງແຜນການໄວ້ແລ້ວ ເພິ່ນ ແຕ່ວ່າມັນລໍຖ້າ ງົບປະມານບໍ່? ໂດຍ ລໍຖ້າມີງົບສ້າງບໍ່? ເພິ່ນຄາດການວ່າແນວໃດແດ່ ມີຫຍັງແດ່ນະ? ກໍບໍ່ຮູ້ນຳເພິ່ນຄືກັນ ເພິ່ນວ່າເຮັດຫ້ອງນ້ຳ ເຮັດຫ້ອງຄົວ ເຮັດເກີຍອອກໄປ. ເຮັດຫ້ອງນ້ຳກໍບໍ່ຍາກດອກເນາະ ບລັອກກໍມີແຫຼະ ຫຼັກເສົາກໍມີແຫຼະພີ່ນ້ອງເອີຍ. ຫ້ອງນ້ຳ ເຮືອນຄົວກໍໄດ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດເສົາບໍ່? ເກົ້າບໍ່? ເກົ້າເສົາ ໂອ້ ກໍພໍເດ້ເນາະ ແມ່ນບໍ່? ສີ່ ມີງົບແລ້ວບໍ່? ມີງົບໄດ້ເທົ່າໃດແຫຼະ? ທາງອ້າຍຕຽງມາແຈ້ງບໍ່? ກໍທາງບໍ່ຕຽງເພິ່ນແຈ້ງມາວ່າມີ 3000. ໂອ້ ທາງສາວບຸນມີ 10,000. ເຊະ ເຊະ ເບິ່ງຊູນີ້ ສະໝຸນທັງອ້າຍໆ ພີ່ນ້ອງເອີຍ ຫຼາຍໂຕຂະໜາດ ຫ້າໂຕພຸ້ນເບາະ ແມ່ນບໍ່? ແຕ່ພີ່ນ້ອງ ນຳສາວບຸນມີ 10,000 ບໍ່? ໂດຍ ອ້າຍຕຽງ 3000. ໂດຍ ຊິພໍຫ້ອງນ້ຳແລ້ວພີ່ນ້ອງເອີຍ. ເຫຼືອຂາດອີກໜ້ອຍໜຶ່ງ ໜ້າຈະພໍປະມານ 20,000 25,000 ອາດຈະພໍຫ້ອງນ້ຳພີ່ນ້ອງເອີຍເນາະ. ພໍບໍ່ເຈົ້າວ່າ? ກໍບໍ່ຮູ້ຄືກັນເດີ. ໂຕອັນຮົ້ວເກົ່າຍັງບໍ່ໄດ້ໄປມ້າງໃຫ້ເພິ່ນຊ້ຳບໍ່? ຍັງບໍ່ມີເວລາໄປມ້າງ. ໂອ້ ເພິ່ນບໍ່ໄດ້ບອກໃຫ້ມ້າງບໍ່ຊະ? ຈັກແລະ ບໍ່ຈັກນຳເອື້ອຍເພິ່ນ. ຮົ້ວຖຽງເກົ່າເພິ່ນພີ່ນ້ອງເອີຍ ໄດ້ຍິນວ່າ ວຽກທາງນີ້ ເອົາດິນເອົາດອນເຂົ້າຕາລາງເຮືອນຕາລາງຊານ. ໂດຍ ຖ້າບໍ່ເອົາເຂົ້ານີ້ອັ່ງເດ້ພີ່ນ້ອງເອີຍນີ້ນະ. ໂຕ ຄັນບໍ່ເອົາເຂົ້າກໍໃຜຊິເອົາເຂົ້າ? ໂດຍ ຢູ່ເບື້ອງນັ້ນກະນ້ຳອັ່ງ. ຊ່ອຍທີມງານເພິ່ນ ທີມງານເພິ່ນມາຊ່ອຍຫຼາຍຜູ້ຫຼາຍຄົນກໍໄດ້ ຈະໄດ້ສ່ຳນີ້. ໂດຍ ຜູ້ລະລໍ້ສອງລໍ້ພີ່ນ້ອງເອີຍ. ບໍ່ມາຊ່ອຍກໍແຮງແລ້ວແຫຼະ ຜູ້ຂ້າຄົນດຽວຄືຊິບໍ່ໄດ້ປານນີ້ດອກ. ເອົາ ບັດນີ້ກະບ່າວນິວຂໍລ່ຳຂໍລາກ່ອນເດີພີ່ນ້ອງເອີຍ. ຊິໄດ້ກັບເມືອບ້ານແລະເມືອເຮືອນພີ່ນ້ອງເອີຍ. ມາຢ້ຽມມາເບິ່ງທາງອາດວ່າກະຕູບນ້ອຍລາວຍັງຢູ່ຢູ່ບໍ່ພີ່ນ້ອງເອີຍ. ໂອ້ ແໜ້ນໜາຢູ່ໃດເນາະພີ່ນ້ອງເອີຍ. ໂດຍ ກະຕູບລາວກໍໄດ້. ບ່າວນິວກະຂໍຕົວລາເດີພີ່ນ້ອງເອີຍ. ຂໍຂອບອົກຂອບໃຈພີ່ນ້ອງຫຼາຍໆເດີ ທີ່ເຂົ້າມາຮັບຊົມຊ່ອງບ່າວນິວ Channel ພີ່ນ້ອງເອີຍ. ມາຄອມເມັນ ມາຕິດຕາມ ກໍຂອບໃຈເດີຜູ້ໃຫຍ່ໃຈດີເໝິດທຸກຜູ້ທຸກຄົນເນາະ. ເອົາ ສະບາຍດີເດີ. ໂດຍ ສະບາຍດີ. ໂດຍ ບາຍບາຍ.